ສະບາຍດີ ມາກິນກາເຟຕອນສວຍນຳກັນ. ເຮັດວຽກເຮັດວາເຮັດອີ່ຫຍັງແລ້ວໝົດລະກະມາກິນກາເຟເນາະ. ກາເຟແມ່ແກ້ວກະກິນມາຫຼາຍຍີ່ຫໍ້ ແຕ່ວ່າມາຢູ່ກັບຍີ່ຫໍ້ນີ້ເນາະ. ອັນນີ້ມັນມີ 24 ຊະນິດກາເຟນີ້ນະ. ມັນກະດີບຳລຸງກະດູກ ບຳລຸງສາຍຕາ ບຳລຸງຜິວພັນເນາະ ລະກະເປັນຫຼາຍໆອັນ. ແມ່ແກ້ວກະຊິກິນເຂົ້າກິນນ້ຳແລ້ວ ລະຈັ່ງຊິມາກິນກາເຟເນາະ ຊິບໍ່ກິນຕອນເຊົ້າ ເພາະວ່າຕອນເຊົ້າເຮົາກະກິນເປັນແບບນົມສົ້ມເບາະ ເປັນໝາກໄມ້ ເປັນອີ່ຫຍັງເນາະ. ຫຼັງຈາກນັ້ນເຮົາກະມາກິນເຂົ້າ ກິນເຂົ້າແລ້ວລະປະມານຊົ່ວໂມງປາຍ ເຮົາຈັ່ງມາກິນກາເຟກັນ. ແມ່ແກ້ວກະເປັນຄົນໜຶ່ງທີ່ວ່າຮັກສາສຸຂະພາບ ລະກະຊື້ກິນ ລະກະແບ່ງຂາຍພ້ອມເນາະ ກະເຮັດໄປພໍບໍ່ໃຫ້ມັນເຫງົາ ພໍໃຫ້ເຮົາໄດ້ໃຊ້ສະໝອງ ໄດ້ໃຊ້ສະຕິ ໄດ້ໃຊ້ປັນຍາເນາະ. ຄັນເຮົາຢູ່ບ່ອນເກົ່າ ຢູ່ລ້າໆ ສະໝອງເຮົາກະຊິບໍ່ພັດທະນາ ສະໝອງເຮົາກະຊິຕື້ຢູ່ບ່ອນເກົ່າເນາະ. ເຮົາກະຕ້ອງຄິດຄົ້ນຄິດອັນນັ້ນອັນນີ້ ໃຫ້ສະໝອງເຮົາມັນແລ່ນ. ທຸກມື້ນີ້ກະການຫາຢູ່ຫາກິນກະຍາກ ອັນໃດກະແພງເນາະ ເຂົ້າຍາກໝາກແພງ ຊິໃຊ້ຈ່າຍອັນໃດກະໃຫ້ມີສະຕິ ແຕ່ວ່າເຮົາຕ້ອງໃຊ້ຈ່າຍໃຫ້ມັນເປັນເນາະ ບໍ່ແມ່ນວ່າເຫັນຢາກໄດ້ອັນໃດກະຊິຊື້ໄປໝົດ ມັນກະຊິບໍ່ຄືແຕ່ກີ້ເຮົາຫາເງິນໄດ້ຫຼາຍ ມີຜູ້ຫາຊ່ອຍ ຢາກໄດ້ຫຍັງເຮົາກະໄດ້ ແຕ່ວ່າດຽວນີ້ເຮົາເປັນຄົນຫາເອງ ເຮົາກະຕ້ອງໄດ້ຄິດພິຈາລະນາ ຢາກໄດ້ອັນໃດກະຕ້ອງປະຢັດໃຊ້ເນາະ ໂດຍ.